າກ 3 ສູ່ 80 ໂຄງການ, ການເຕີບໂຕແບບກ້າວກະໂດດຂອງເຂື່ອນໄຟຟ້າໃນປະເທດລາວ. ທ່ານຮູ້ຫຼືບໍ່ວ່າ ສປປ ລາວ ໄດ້ກາຍເປັນໜຶ່ງໃນປະເທດທີ່ມີການພັດທະນາເຂື່ອນໄຟຟ້າພະລັງງານນ້ຳໄວທີ່ສຸດໃນພາກພື້ນ? ພາຍໃນເວລາພຽງ 40 ປີ, ຈຳນວນເຂື່ອນໄຟຟ້າໄດ້ເພີ່ມຂຶ້ນຈາກ 3 ແຫ່ງໃນປີ 1980 ມາເປັນ 80 ແຫ່ງໃນປີ 2023 ເຊິ່ງເປັນການເຕີບໂຕທີ່ສຳຄັນຢ່າງຍິ່ງ. ໃນປີ 1980 ປະເທດລາວມີພຽງ 3 ເຂື່ອນໄຟຟ້າເທົ່ານັ້ນ. ຮອດປີ 2000 ຕົວເລກນີ້ເພີ່ມຂຶ້ນເປັນ 7 ແຫ່ງ ດ້ວຍກຳລັງຕິດຕັ້ງ 267 ເມກາວັດ. ແຕ່ໄລຍະເວລາພຽງ 23 ປີທີ່ຜ່ານມາ, ລະຫວ່າງປີ 2000 ຫາປີ 2023 ປະເທດລາວໄດ້ສ້າງເຂື່ອນໄຟຟ້າໃໝ່ເຖິງ 73 ແຫ່ງ, ເຮັດໃຫ້ຈຳນວນເຂື່ອນໄຟຟ້າທັງໝົດເພີ່ມຂຶ້ນເປັນ 80 ແຫ່ງ. ການເຕີບໂຕຂອງເຂື່ອນໄຟຟ້າໃນປະເທດລາວ ສາມາດແບ່ງອອກເປັນ 3 ໄລຍະ ຄື: ໄລຍະທີ 1 ລະຫວ່າງປີ 1961 ຫາປີ 1980 ມີພຽງ 3 ເຂື່ອນໄຟຟ້າ, ມີກຳລັງຕິດຕັ້ງລວມ 33.4 ເມກາວັດ. ໄລຍະທີ 2 ລະຫວ່າງປີ 1980 ຫາປີ 2000 ມີ 7 ເຂື່ອນ, ມີກຳລັງຕິດຕັ້ງລວມ 267.5 ເມກາວັດ. ໄລຍະທີ 3 ລະຫວ່າງປີ 2000 ຫາປີ 2023 ມີທັງໝົດ 80 ເຂື່ອນໄຟຟ້າ ແລະ ໂຄງການອື່ນໆ ລວມກຳລັງຕິດຕັ້ງ 11,692 ເມກາວັດ. ການເຕີບໂຕໄລຍະທີ 3 ນັ້ນ ເປັນການເຕີບໂຕແບບກ້າວກະໂດດຢ່າງແທ້ຈິງ, ສະແດງໃຫ້ເຫັນເຖິງຄວາມມຸ່ງໝັ້ນຂອງປະເທດລາວ ໃນການພັດທະນາແຫຼ່ງຜະລິດພະລັງງານໄຟຟ້າດ້ວຍພະລັງງານນ້ຳ. ບໍລິສັດຜະລິດໄຟຟ້າລາວມະຫາຊົນ ຫຼື ຜຟຟລ ມີບົດບາດສຳຄັນໃນການພັດທະນາພະລັງງານໄຟຟ້າຂອງປະເທດລາວ. ໃນທ້າຍປີ 2023 ຜຟຟລ ມີກຳລັງຕິດຕັ້ງລວມ 1,737 ເມກາວັດ, ກວມເອົາປະມານ 14.96% ຂອງກຳລັງຕິດຕັ້ງລວມຂອງ ສປປ ລາວ. ຜຟຟລ ມີວິໄສທັດທີ່ຈະເປັນບໍລິສັດນຳໜ້າໃນການຜະລິດພະລັງງານໄຟຟ້າທີ່ໝັ້ນຄົງ ແລະ ຍືນຍົງ, ພ້ອມທັງໃຫ້ບໍລິການຄຸ້ມຄອງ ແລະ ບຳລຸງຮັກສາໂຮງງານຜະລິດໄຟຟ້າໃນປະເທດລາວ ແລະ ພູມິພາກ. ນອກຈາກເຂື່ອນໄຟຟ້າ 80 ແຫ່ງແລ້ວ, ປະເທດລາວຍັງມີແຫຼ່ງພະລັງງານອື່ນໆອີກ 17 ແຫ່ງ, ລວມທັງພະລັງງານແສງຕາເວັນ, ຊີວະມວນ ແລະ ຄວາມຮ້ອນຖ່ານຫີນ, ເຮັດໃຫ້ມີແຫຼ່ງພະລັງງານທັງໝົດ 97 ແຫ່ງ, ກຳລັງຕິດຕັ້ງລວມ 11,677 ເມກາວັດ. ແລະ ນີ້ແມ່ນ 10 ເຫດຜົນທີ່ປະເທດລາວມີແຫຼ່ງພະລັງງານນ້ຳເພີ່ມຂຶ້ນຢ່າງໄວວາ. 1. ເນື່ອງຈາກພູມສັນຖານທີ່ເໝາະສົມ, ປະເທດລາວມີພູມສັນຖານເປັນພູດອຍ ແລະ ແມ່ນ້ຳຫຼາຍສາຍ, ເຊິ່ງເໝາະສົມກັບການສ້າງເຂື່ອນ. 2. ແຫຼ່ງນ້ຳອຸດົມສົມບູນ, ປະເທດລາວມີປະລິມານນ້ຳຝົນສູງ ແລະ ແມ່ນ້ຳຫຼາຍສາຍ, ເຮັດໃຫ້ມີນ້ຳພຽງພໍສຳລັບການຜະລິດໄຟຟ້າ. 3. ຄວາມຕ້ອງການພະລັງງານເພີ່ມຂຶ້ນ, ຄວາມຕ້ອງການພະລັງງານທັງພາຍໃນ ແລະ ປະເທດເພື່ອນບ້ານເພີ່ມຂຶ້ນ, ເຮັດໃຫ້ປະເທດລາວມີຕະຫຼາດສຳລັບໄຟຟ້າທີ່ຜະລິດໄດ້. 4. ນະໂຍບາຍສົ່ງເສີມການລົງທຶນ, ລັດຖະບານລາວມີນະໂຍບາຍສົ່ງເສີມການລົງທຶນໃນພະລັງງານນ້ຳ. 5. ການຊ່ວຍເຫຼືອຈາກຕ່າງປະເທດ, ປະເທດລາວໄດ້ຮັບການຊ່ວຍເຫຼືອຈາກຕ່າງປະເທດໃນການພັດທະນາພະລັງງານນ້ຳ. 6. ເຕັກໂນໂລຊີທັນສະໄໝ, ການນຳໃຊ້ເຕັກໂນໂລຊີທີ່ທັນສະໄໝ ເຮັດໃຫ້ການກໍ່ສ້າງເຂື່ອນມີປະສິດທິພາບຫຼາຍຂຶ້ນ. 7. ການພັດທະນາພື້ນຖານໂຄງລ່າງ, ການພັດທະນາພື້ນຖານໂຄງລ່າງເຊັ່ນ ຖະໜົນ ແລະ ສາຍສົ່ງໄຟຟ້າ ຊ່ວຍໃຫ້ການສ້າງເຂື່ອນງ່າຍຂຶ້ນ. 8. ການສ້າງວຽກເຮັດງານທຳ, ການສ້າງເຂື່ອນສ້າງວຽກເຮັດງານທຳໃຫ້ແກ່ປະຊາຊົນ. 9. ການສົ່ງອອກໄຟຟ້າ, ການສົ່ງອອກໄຟຟ້າສ້າງລາຍຮັບແກ່ປະເທດຊາດ. ແລະ 10. ວິໄສທັດຂອງລັດຖະບານ, ລັດຖະບານລາວມີວິໄສທັດທີ່ຈະເຮັດໃຫ້ປະເທດລາວປະກອບສ່ວນເປັນແບັດເຕີຣີອາຊຽນ. ການເຕີບໂຕຂອງເຂື່ອນໄຟຟ້າລາວຈາກ 3 ແຫ່ງໃນປີ 1980 ເປັນ 70 ແຫ່ງໃນປີ 2023 ສະແດງໃຫ້ເຫັນເຖິງການພັດທະນາຢ່າງກ້າວກະໂດດໃນຂະແໜງພະລັງງານໄຟຟ້າດ້ວຍພະລັງງານນ້ຳຂອງ ສປປ ລາວ.